ຍັງອີກຈັກຫຼັກຮອດບ້ານລະເລາະນີ້? ຍັງ 2 ຫຼັກປາຍ. ຍັງ 2 ຫຼັກອີກລະ? ເອີຍ ເອົາໄດ້ຢູ່ບໍ່ພາສາລາວເຮົາ? ຮູ້ນ້ອຍໆ. ຮູ້ນ້ອຍໆເນາະ. ເອົາ ຈຸດເດັ່ນຂອງໝູ່ບ້ານກໍຄືເຮືອນຫຼັງກົບ. ອັນນີ້ໄດ້ໄຟຟ້າເຂົາໄດ້. ຜົວເດໄປໃສ? ກໍນອນ. ນອນຢູ່ເຮືອນ? ໂດຍ. ອໍ ເມຍລະເຮັດກິນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກທ່ານທີ່ກຳລັງຕິດຕາມຮັບຊົມນະ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ມື້ນີ້ ຜອ ສີຫອມກຳລັງຊິເດີນທາງໄປບ້ານລະເລາະທຸກຄົນເດ້. ເດີນທາງມາແຕ່ບ້ານລະໄລ ອັງກົງ ແລ້ວເຮົາຊິມາເຈີກັບເສັ້ນທາງໂຕນີ້ແຫຼະ ເສັ້ນພູ ສາຍພູອັນນີ້ແຫຼະ ຈະມີທົ່ງນາແຊງເຂົາເຈົ້າຢູ່ນີ້ ແລ້ວເຮົາຊິເດີນທາງໄປພຸ້ນໄດ້ຈັ່ງໃດ ລົງພູນີ້. ໂອ້ໂຫ ຖືວ່າເສັ້ນທາງນີ້ກໍໂຫດເຕີບ. ພຸ້ນ ເຮົາຊິໄປພຸ້ນແຫຼະ ບ້ານລະເລາະຢູ່ພູໜ່ວຍນັ້ນ. ເສັ້ນທາງໄປແຕ່ເລີ ຂ້ອຍກໍບໍ່ທັນເຄີຍເຫັນຈັກເທື່ອນະ ມັນຊິຍາກຫຼືມັນສະບາຍ. ໄປເບິ່ງນຳກັນເລີຍ. ນັ້ນເດ ເລີ່ມລົງພູໄດ໋. ໂອ້ໂຫ ພູນີ້ຖ້າວ່າມື້ເລີຝົນຕົກນີ້ຖືວ່າເກມເລີຍໄດ໋ນີ້. ອໍ ມັນຈະໄຫຼລົງເອງແບບອັດຕະໂນມັດເລີຍ ຖ້າວ່າມື້ເລີຝົນຕົກນີ້. ກໍສົມຄວນຢູ່ເດ້. ເຮົາເບິ່ງໃນກ້ອງຄືວ່າມີສັ້ນໄປເລີຍ ແຕ່ວ່າມັນກະສັ້ນພໍແລ້ວໄດ໋. ເອົາ ໄດ້ເຫັນທຸກເສັ້ນທາງ ຍາກຫຼືສະບາຍເຮົາກໍໄດ້ເຫັນ. ອັນນີ້ຄືການຜະຈົນໄພໃນຊົນນະບົດ. ຕົວຫຼາຍລົດໄຖຊິງແຫຼະ ເຂົາຂີ່ແຖວນີ້. ເສັ້ນທາງຈະເລີ່ມມີການປ່ຽນແປງໄດ໋ແຖວນີ້ນະ ຈະມີຂີ້ຫີນເດີພີ່ນ້ອງເດີ. ຢູ່ບ້ານລະໄລອັງກົງນີ້ມີຂີ້ຫີນປູທາງເຂົ້າມາ. ເຕັມໄປດ້ວຍສວນຢາງບົງ. ປາໂທ້ ທຳມະຊາດແຖວນີ້ຖືວ່າສຸດຍອດເລີຍ. ເຂດແດນຊາຍແດນຫວຽດນາມ ລາວຫວຽດນາມ ພີ່ນ້ອງເອີຍ. ມາແຕ່ໄຮ່ແຕ່ສວນເລີຍ. ປາໂທ້ ຄັກດອກອັນນີ້. ໄປ let's go. ນຳໜ້າພາທາງໂດຍບ່າວຂີ້ໂຕ້ຍ ບ່າວຂີ້ໂຕ້ຍ FM ວິຖີໄທບ້ານມື້ນີ້ ເພາະວ່າເພິ່ນມາກ່ອນຂ້ອຍແລ້ວ. ຄັກ ເສັ້ນທາງກະ ທຳມະຊາດກະງາມ. ມາຮອດນີ້ລົມເຢັນຈ້ອຍໆໄດ໋. ລົງພູອີກແລ້ວ. ລົງອີກແລ້ວບໍ່ເຮີ້ຍ? ລົງໄປ. ໃຄແດ່ແຕ່ເຮົາເຊີຢາງນ້ຳມາແລ້ວ. ໃສ່ຢາງນ້ຳມາລຽບຮ້ອຍ. ລົດຊຸມເຮົານີ້ ຖືວ່າກ້າວສູ່ລະດູຝົນແລ້ວ ພວກເຮົາກຽມຄວາມພ້ອມ ເຊີຢາງນ້ຳມາເລີຍ. ຖ້າວ່າມັນໂຫດຫຼາຍ ພວກເຮົາກໍເອົາໄປເທື່ອລະຄັນ. ໄປສອງຄົນນີ້ສະດວກສະບາຍທີ່ສຸດ ຊ່ອຍເຫຼືອກັນໄດ້ດີ. ຖ້າເຮົາໄປຜູ້ດຽວນີ້ ໂອ້ ມັນເປ່ເພ ມັນເສຍຫາຍມາແລ້ວ ເກີດເຫດສຸກເສີນມາ ມີຜູ້ໃດຊ່ອຍເຮົາ ເພື່ອຊິໄດ້ເຈີກັບຊາວບ້ານນີ້ແຫຼະ ພໍແຮງໄດ໋. ປ້າ ອັນນີ້ກ້ວຍປ່າບໍ່ເຮີ້ຍ? ເບິ່ງນີ້ໜ້າຈະແມ່ນກ້ວຍປ່າອັນນີ້ນະ. ເອີຍ ໂຮຍພີລະວະ ໂຮຍລະເມີຍ. ແມວຫູຍ ໄຮ່ນາເດ້ ຫັ້ນນະທຸກຄົນ. ມີຫ້ວຍ ເຂົ້າເຫຼືອງແລ້ວນີ້. ອັນນີ້ເຂົ້າໄຮ່ກຳລັງສັກ ເຂົ້ານານີ້ກຳລັງ ເບິ່ງນີ້ຈະເປັນກ້ວຍປ່າ. ເຫຼືອງແຫຼະ. ອັນນີ້ໂຮຍລະເມີຍ ອັນນີ້ ອ້ອມພູນີ້ ໂຮຍລະເມີຍໄດ໋. ອັນນີ້ເຂົາເຈົ້າສັກໄຮ່ເຊີນີ້ ເຮັດໄຮ່. ທົ່ງນາແຊງຍາວຢຽດໄປເລີຍພີ່ນ້ອງເອີຍ. ພຸ້ນ ຕາມລ້ອງພູ ຕາມຫ້ວຍ ຕາມລ້ອງແມ່ນ້ຳຫ້ວຍລະເມີຍນີ້ ໄປພຸ້ນນະ ຈະມີຂົວຫ້າມພຸ້ນແຫຼະ ຫ້າມເສັ້ນທາງທີ່ເຮົາມາພຸ້ນແຫຼະ. ໄຫຼຕົກເຊິ່ງແມ່ນ້ຳເຊໂປນນະ ຫ້ວຍນີ້ນະ ສາຂາຍ່ອຍຂອງແມ່ນ້ຳເຊໂປນ. ມາເຫັນແລ້ວກໍວິວທິວທັດທຳມະຊາດ ຖືວ່າສຸດເຢັກແລ້ວແຖວນີ້. ມີກ້ວຍປູກ ເຂົາເຈົ້າປູກເອງແດ່. ມີກ້ວຍທີ່ປູກໂດຍທຳມະຊາດແດ່ ທຳມະຊາດປູກກໍຫຼາຍເດ້. ພຸ້ນ ພຸ້ນ ທາງເທິງພຸ້ນ ແມ່ນໝົດເລີຍ. ມີຜົນປະໂຫຍດຫຼາຍຢ່າງນະ ເອົາປີນມາເປັນອາຫານກໍແຊບ ເອົາລຳຕົ້ນມັນໄປ ເຮັດເປັນອາຫານສັດລ້ຽງ ໂດຍສະເພາະຄືລ້ຽງເປັດລ້ຽງໝູກະງ່າຍນະ. ທຳມະຊາດ ມື້ແລງນີ້ເນາະ ຄືຊິຄັກເນາະ. ຟັງສຽງນົກຮ້ອງ. ນີ້ມີຖຽງນາເດ້ຢູ່ນີ້. ອໍ ມີຖຽງນາ ມີເຂົ້າ. ໂອ້ຍ ບໍ່ແຫຼະ ຖຽງນານະ ເຮົາຕ້ອງໄດ້ຂໍອະນຸຍາດນຳເຂົາກ່ອນ. ແມ່ນແຫຼະ ຂ້ອຍຊິມັກຜູກອັນເປແຂວນຢູ່ແຖວກົກໄມ້ພີ້ໄດ໋ ຂ້ອຍໄດ໋. ໝາຍຄືຖ້າເຮົາໄດ້ນອນສຳຜັດບັນຍາກາດໃນຫ້ວຍນີ້ນະ. ໂອ້ ປາຄືຊິຫຼາຍ ປາຄືຊິຫຼາຍເນາະ. ປູປານານ້ຳຄືຊິຫຼາຍ ເບິ່ງດູນະ ເຂົາເຮັດ ເຂົາຊ້ອນປູຊ້ອນປາລອງໄປຕາມນີ້ນະ. ອຸ້ຍ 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 ລົງຫ້ວຍ ລົງຫ້ວຍ. ອໍ ຂີ້ຫີນລຸກລຸກຄຸກຄັກ. ເມືອບ້ານໃດ? ເມືອບ້ານລະໄລ ແມ່ນບໍ່? ແມ່ນ. ມາແຕ່ສວນບໍ່ ຫຼືມາແຕ່ໄຮ່ນີ້? ມາແຕ່ສວນ ມາແຕ່ສວນ. ອາຈຽດບໍ່? ຮະ ອາຈຽດບໍ່? ໄປສອງຄົນເນາະ. ຮະ ອັນນີ້ຄືສອງສາວເພິ່ນຊິເມືອບ້ານລະໄລພຸ້ນນະ. ໃນການລະຫວ່າງທາງເຮົາເຈີເພິ່ນມາແຕ່ສວນກ້ວຍສວນອ້ອຍແຖວນີ້ແຫຼະນະ ມີແຕ່ສວນກ້ວຍເຂົາເຈົ້າທັງໝົດແຖວນີ້. ນີ້ ພຸ້ນ ເຮົາຊິໄປ ເພາະວ່າຕໍ່ໜ້າໄປເຮົາຍັງບໍ່ທັນຮອດບ້ານ ມັນຊິຄ່ຳກ່ອນ ເຮົາຕ້ອງເດີນທາງກ່ອນພີ່ນ້ອງ. ອັນນີ້ຈຶ່ງເປັນຄວາມດຸໝັ່ນຂອງຊາວບ້ານ ເຂົາເຈົ້າມີປາເຮີ ຂີ້ດິນເປົ່າວ່າງ ກິນ. ໂອ້ໂຫ ຕາເວັນເລີ່ມມືດເຮົາ ມືດເຮົາແລ້ວ. ຫວັງວ່າພວກເຮົາຊິໄດ້ເດີນທາງຮອດໝູ່ບ້ານກ່ອນຕາເວັນຕົກດິນ ກ່ອນແສງຕາເວັນມືດຄ່ຳພີ່ນ້ອງເອີຍ. ເຕັມໄປດ້ວຍປ່າກ້ວຍແຖວນີ້ ເໝາະສຳລັບທີ່ສຸດແມ່ນປູກກ້ວຍຢູ່ນີ້ ມັນເປັນດິນ ມັນເປັນເຂດອາກາດໜາວ. ປູກກ້ວຍຄັກ ໄດ້ຮັບຜົນດີ ຂາຍກ້ວຍກໍໂອເຄແຖວນີ້ ຂາຍກ້ວຍ ຂາຍອ້ອຍ ຂາຍມະນັດມະນີ ປູກກາເຟກໍງາມ. ແຕ່ວ່າຜູ້ຄົນກໍບໍ່ໄດ້ມາເຮັດສວນຢູ່ພີ້ຫຼາຍເດ້ ເນື້ອທີ່ມັນເຫຼືອຄົນແລ້ວແຖວນີ້. ອຸ້ຍ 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 ເຮັດ ໂອ້ ເຂົາເຈົ້າອັດສາມມາເລີຍ. ອຸ້ຍ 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 ຜູ້ສາວທັງໝົດທາງຫຼັງ. ຍ່າງເມືອບ້ານເລີ ເມືອບ້ານລະໄລບໍ່? ເຈົ້າ. ປໍ ມາສູນໄກເນາະພວກເນາະ. ໄກມາກ. ຊາຮະ ຊາຮະ ເວຍາ. ເວຍາ. ຕຸຍລະເວຍາ. ມາແຕ່ສວນ ຊິເມືອບ້ານລະໄລ ເມືອບ້ານລະໄລເດ້. ສະແດງວ່າແຖວນີ້ຍັງເປັນເຂດໄຮ່ສວນຂອງບ້ານລະໄລຢູ່. ແມ່ນບໍ່? ເຂດບ້ານລະໄລຢູ່ເນາະ. ຍັງອີກຈັກຫຼັກຮອດບ້ານລະເລາະນີ້? ຍັງ 2 ຫຼັກປາຍ. ຍັງ 2 ຫຼັກອີກແລ້ວ. ເອີຍ ຂີ້ໂຕຍ ຂີ້ໂຕຍ ຂີ້ໂຕຂ້ອຍຊັ້ນ. ປະມານນີ້ນະ. ສະນັ້ນເຮົາໄປກໍຢ້ານຄ່ຳເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ນ້ຳມັນກໍບໍ່ໄດ້ໃສ່ມາເພີ່ມຈ້ຳ. 2 ຫຼັກຕະຫຼອດ ຫາລົດແບບນີ້. ໂອ້ໂຫ ທຳມະຊາດພີ່ນ້ອງເອີຍ ຖືວ່າສຸດຍອດເລີຍສຳລັບຂ້ອຍເຄີຍໄປມາແຕ່ລະເຂດແຕ່ລະແດນ ແຕ່ລະເມືອງແຕ່ລະແຂວງ. ຂ້ອຍໄປແຂວງຄຳມ່ວນ ຄືວ່າແຂວງຄຳມ່ວນງາມ ແລ້ວກໍຍັງມີສູ້ເຂດນີ້ຄືເກົ່າ. ເຂດນີ້ມັນເປັນເຂດທີ່ວ່າປ່າໄມ້ນີ້ຂຽວອຸດົມສົມບູນຕະຫຼອດເລີຍ. ມັນຈະມີມື້ເລີຍມັນເປັນສີແດງ ເພາະວ່າມັນເປັນເຂດທີ່ດິນຝົນຝອຍມາແຕ່ຫວຽດນາມ. ເອົາ ຕອນນີ້ເຮົາກໍໄດ້ເດີນທາງມາຮອດແລ້ວ ບ້ານລະເລາະ ເມືອງສະໝວຍ ແຂວງສາລະວັນ. ຮອດແລ້ວ ເປັນໝູ່ບ້ານລຶກລັບ ກໍປະມານ 10 ປາຍກິໂລ. ເຂົາເຈົ້າວ່າເອົາ 2 ຫຼັກຕະຫຼອດ. ແມ່ນ 2 ຫຼັກແລ້ວອັນນີ້. ຈາກບ້ານລະໄລມານີ້ປະມານ 5 ຫຼື 6 ພຸ້ນລະ. ອໍ ທີ່ໂທ້ ແຕ່ງໂຕຫຼໍ່ແທ້. ສິນເຈົ້າ ຢູ່ດີມີແຮງ. ເຮືອນງາມໝົດເນາະພໍ່ເນາະ ເຮືອນດັ້ງເດີມຫຼາຍໆເລີຍ. ມາຮອດແລ້ວ ໝູເຫັດເປັດໄກ່ຮ້ອງແຊວໃນຍາມແລງ. ອໍ ອັນນີ້ເປັນໂຊນບ້ານ ເຮືອນດັ້ງເດີມຫຼາຍໆ ສອງສາມຫຼັງ ເຮືອນໂບລານນະ. ນີ້ ອັນນີ້ເຮືອນຄູ່ແຝດ ເຮືອນຫຼັງກຸບ. ແລ້ວເຮົາຈະເອົາລົດເກັບໄປນີ້ບໍ່? ໃນທີ່ສຸດເຮົາກໍມາຮອດແລ້ວ ບ້ານໃນຝັນຂອງຂ້ອຍນະ. ຕັ້ງໃຈມາແຕ່ເຮືອນ ມາແຕ່ເມືອງພີນ ບ້ານອະນຸສັນຍາເມືອງພີນ ແຂວງສະຫວັນນະເຂດ. ຕັ້ງໃຈວ່າບ້ານເປົ້າໝາຍ ອັນນີ້ຄືບ້ານທີ່ຂ້ອຍຊິມານອນ ສຳຜັດບັນຍາກາດ ມາສູດຫາຍໃຈ ສູດລົມຫາຍໃຈເອົາອາກາດສົດໆ ຈາກດິນແດນຊົນນະບົດ ທີ່ຫຼາຍໆຄົນກໍມີເຄີຍເຫັນ ຫຼາຍໆພື້ນທີ່ກໍມີເຄີຍໄປ. ຂ້ອຍໄດ້ມາເຂດນີ້ກໍຖືວ່າດີໃຈ ພາກພູມໃຈຫຼາຍທຸກຄົນເລີຍນະ. ໄດ້ມາເຫັນບ້ານນີ້ກໍຕັ້ງຢູ່ສີໂນນພູໄດ້ໜ້ອຍໜຶ່ງ ແຕ່ວ່າເຮົາບໍ່ໄດ້ຕັ້ງກອງເຕີລົດມາແຕ່ທາງດຳນີ້ ຮູ້ວ່າມາຮອດບ້ານນີ້ມັນຈັກກິໂລນະ. ດຽວເຮົາກັບອອກໄປ ມື້ອື່ນເຮົາຊິຕິດຕັ້ງວັດແທກຈາກກອງເຕີລົດອອກໄປຮອດທາງດຳ. ຂ້ອຍກະເບິ່ງວ່າປະມານ 10 ຫຼັກນະ ຫຼື 8 ຫຼັກປະມານນີ້ ຈາກທາງດຳເຮົາມານີ້ໜ້າຈະປະມານ 8. ອັນນີ້ເປັນຄາດເດົາທຸກຄົນ. ໝູ່ບ້ານນີ້ເປັນຊົນເຜົ່າກາໂດໄດ໋ ຕັ້ງຢູ່ນີ້ຖືວ່າສຸດເລີຍເສັ້ນທາງ ລົດຈັກມາຮອດບ້ານນີ້ແຫຼະ ຖືວ່າເບິດລະ. ເຮົາຈະໄປຕໍ່ໄປນີ້ໄປບໍ່ໄດ້ ມີແຕ່ຍ່າງໄປ ແລ້ວກໍຈະຮອດຫວຽດນາມໄດ໋. ມີທາງຍ່າງໄປລະຫວ່າງໄປຫາຢູ່ຫາກິນ ຊິມີເສັ້ນທາງນ້ອຍໆ ພີ່ນ້ອງເອີຍນະ. ເອົາ ເປັນແນວໃດກໍໄປຕິດຕາມຮັບຊົມນຳກັນທຸກຄົນ ພາກັນຍ່າງທ່ຽວຊົມໝູ່ບ້ານໃນຍາມຄ່ຳໆ. ອັນນີ້ຈະເປັນທິດຕາເວັນຕົກ ທິດຕາເວັນຕົກນີ້ກໍອ້ອມຮອບດ້ວຍພູເຂົາແລ້ວພີ່ນ້ອງເອີຍ ມີແຕ່ພູຕ່າງໆເລີຍ. ເຂດນີ້ເປັນເຂດທີ່ອາກາດເຢັນໆນະ. ເບິ່ງກວ່າ ອັນນີ້ຂະໜາດລະດູນີ້ເປັນລະດູ ກະຈັດຢູ່ໃນລະດູຮ້ອນເຕີບນະ. ມາຮອດນີ້ກໍຮູ້ສຶກວ່າເຢັນ ເຢັນລົງ ເຢັນລົງ ຮອດຍາມຄ່ຳມືດແລ້ວກໍເຢັນນະ. ຖ້າວ່າຮອດຍາມເດືອນ 1 ເດືອນ 2 ນີ້ມີເວົ້າເລີຍ ຂົງເຂດນີ້ເປັນບ້ານທີ່ມີໄຟຟ້າໃຊ້ນະ ໄຟແສງຕາເວັນນະ ຈາກແສງອາທິດນັ້ນແຫຼະພີ່ນ້ອງນະ. ຫັ້ນເດ້ ມັນງຽບເລີຍ ສຽງຕູ້ສຽງເພງບໍ່ມີເລີຍ ຢູ່ກັນແບບສຽບສຸກ. ຜູ້ຄົນນີ້ກະຢູ່ສັງເກດເຮົາ ເພາະວ່າເຮົາເປັນຄົນແປກໜ້າ. ນີ້ກໍແມ່ນໃນເຮືອນ ເຮົາເປັນຄົນແປກໜ້າ ແລ້ວກະເຂົາເຈົ້າກໍບໍ່ເຄີຍເຫັນເຮົາ ເຮົາກໍບໍ່ເຄີຍເຫັນເຂົາເຈົ້ານະ. ບໍ່ຮູ້ວ່າພາສາປະເວົ້ານີ້ຊິລົມກັນ ເຮົາເຈີກັນຫຼືບໍ່. ແບບດຽວກັບຫວຽດນາມເລີຍ ຢູ່ກັນແບບສຽບສຸກ ແບບງຽບໆເຫງົາໆໄປເລີຍພີ່ນ້ອງ. ສະບາຍດີ ເວົ້າພາສາລາວໄດ້ຢູ່ບໍ່? ເວົ້າໄດ້ຢູ່ບໍ່ພາສາລາວເຮົາ? ຮູ້ນ້ອຍໆ ຮູ້ນ້ອຍໆເນາະ. ເປັນ ຂໍອະນຸຍາດຖາມເດີພໍ່ເດີ ເປັນຊົນເຜົ່າປະໂກະຫຼືກາໂດບ້ານນີ້? ປະໂກະ ປະໂກະ ປະໂກະບ້ານ ບ້ານຊົນເຜົ່າປະໂກະເນາະ. ບ້ານປະໂກະ ບ້ານລະໄລ ເຜົ່າກາໂດ. ປະໂກະ ປະໂກະ ປະໂກະເນາະ. ໂອ້ ຊົນເຜົ່າປະໂກະ. ອີພໍ່ເພິ່ນເວົ້າພາສານຳເຮົາໄດ້ໜ້ອຍໜຶ່ງເນາະ. ເວົ້າໄດ້ບໍ່ຫຼາຍ. ຫວຽດ ພາສາຫວຽດໄດ້ເນາະ. ພາສາຫວຽດໄດ້ Nói được ເນາະ. Nói được ເນາະຕິ. Được, được nhiều hả? Đây là dân tộc Paco phải là dân Paco phải là Pacado? Dân tộc Paco. Dân tộc Paco hả? ເຢັນຕົກປາໂກນີ້ແປຄວາມເຮົາຄືຊົນເຜົ່າປາໂກະ. ຫວຽດນາມ Con đi làm đi, cái gì? Đi du lịch. Du lịch. Đi ໄປ ພາສາລາວຄືໄປທ່ອງທ່ຽວ. Du lịch. ຫວຽດນາມ nói là ພາສາລາວ là đi chơi. Đi xem làng. Đi xem làng, đi chơi xem làng, xem rừng. Ồ, đẹp lắm. ເປັນໝູ່ບ້ານ. Đây là sát biên giới rồi, từ biên giới từ đây. Đây, dọc này là bên kia, dọc là Việt Nam. Ồ, liền dọc cái biên giới luôn hả? Liền dọc đây, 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 đây. ກັນຍາວເລີຍ ລະໄດ້ບັດນີ້ລະ ລະຫວຽດ. ອໍ ເດືອງນີ້ເຕີຍໄດ້ເຮັດເດືອງໂດຍຮະ? ເຮັດເດືອງ. ອໍ ເຮັດເດືອງແຊ. ຈຶ່ງມາເອິງດີເບັນຫວຽດ ລະດີໂບໂດຍຮະ? ເດືອງດີໂບດີແຊກົງເດືອງ ຈຶ່ງມາເຄາະເດືອງລັດນີ້. ເດືອງເຄາະ. ອໍ ເກາະລາງຄົງ ດີເບັນໃນເກາະລາງ ລາງຫວຽດ. ລະຫວຽດເບັນນີ້ລະລາວ. ໂອ້ ມັນດີເດືອງເຢນີ້ເຮັດໂດຍຮະ ເຮັດຕື້ໄດ້ ຕື້ລາງໄດ້. ແລະເຢເຮັດ. ໂດຍ ໂດຍ ໂດຍ. ເອົາ ກຳເອີ້ນໂບແງ. ຈ້າ ຈ້າ. ເມື່ອຍ ເມື່ອຍຍານີ້ ຕົງລາງໃນເມື່ອຍຍາ. ເມື່ອຍຍາ. ຍິວອະ. ເຕີຍ ເຕີຍນຳເມື່ອຍຄົງ. ເມື່ອຍຍາ ເມື່ອຍຍາ. ເຮີນນຳເມື່ອຍ ເຕີຍຄົງນຳເມື່ອຍຄົງ. ນຳເມື່ອຍຄົງເດີນ. ຄົງເດີນ. ວາງລະບາເມື່ອຍ ບາເມື່ອຍເດີນບົນເມື່ອຍຮະ. ອໍ ຂໍອະນຸຍາດແປທີຫຼັງ ເພາະວ່າມີເຮີຄາດວ່າຂັ້ນຕອນໃນການສົນທະນາກັບພໍ່ເພິ່ນ ພໍ່ເພິ່ນວ່າມາຮອດບ້ານນີ້ນີ້ເປັນບ້ານຂອງຊົນເຜົ່າປາໂກະ ມີແມ່ນຊົນເຜົ່າກະໂດໄດ໋. ອີພໍ່ເພິ່ນວ່າ ຖ້າວ່າເຮົາຈະໄປຕໍ່ໄປ ຖ້າເຮົາຈະໄປບ້ານຕໍ່ໄປນີ້ ໝົດແລ້ວເສັ້ນທາງລົດນະ. ຖ້າວ່າເຮົາຈະຝືນຕໍ່ໄປກໍໄດ້ຢູ່ ເປັນເສັ້ນທາງນ້ອຍໆນະ ເສັ້ນທາງຍະທຸລະກັນດານ. ບາງບ່ອນກໍໄດ້ຈູງໄປ ບາງບ່ອນກໍໄດ້ຊຸກໄປ ກໍຈະໄປຮອດຫັ້ນກໍຈະເປັນອີກໝູ່ບ້ານໜຶ່ງຂອງຫວຽດນາມໄດ໋. ຈະເປັນບ້ານທີ່ຕິດຈອດກັບຊາຍແດນ ເຮົາຍ່າງໄປ ຜູ້ບາງຄົນກໍຍ່າງໄປ ໄປບຸນສິນກິນທານ ໄປບ້ານພີ່ເມືອງນ້ອງ ຄົນໄປຢ້ຽມຢາມຖາມຂ່າວຍາດຕິພີ່ນ້ອງ ເຂົາເຈົ້າຍ່າງໄປໄດ໋. ເອົາ ອັນນີ້ຄືບ້ານຊົນເຜົ່າປາໂກະທຸກຄົນ. ໂອ້ ອີພໍ່ນີ້ມັກຄົນອາວ ຢອງເງີຍຫວຽດໂລດຮະ. ຢອງເງີຍຫວຽດນາມນະ. Lúc trước là bộ đội. Bữa trước, bữa trước là bộ đội Việt Nam. ອໍ ໃນເມື່ອກ່ອນ ໃນເມື່ອກ່ອນນີ້ອີພໍ່ເຄີຍເປັນທະຫານຫວຽດນາມ. Đi bộ đội, đi bộ đội Việt Nam 10 năm bộ. 25 năm. 25 năm. ໄປທະຫານ ໄປທະຫານຫວຽດນາມ 25 ປີ. ໂອ້ 25 năm là hòa bình, thống nhất đất nước là bỏ nhớ quê hương là không đi, không đi Việt Nam là có chế độ. Ồ, về nhà rồi ha. Bố mẹ không nói đi, nhớ quê hương là không được bỏ. Nhớ quê hương là về lại. Về lại. Làm rẫy làm ruộng luôn ha. Không đi bộ đội nữa. Rồi. Già rồi. Già rồi. ພາຫຼານຍ່າງນະ. ເອົາ ເຖົ້າລາວວ່າ ໃນເມື່ອກ່ອນໄປເປັນທະຫານຢູ່ຫວຽດນາມ 25 ປີນະ ກ່ອນປົດປ່ອຍປະເທດຊາດ. ໄປຕໍ່ບໍ່ໄດ້ລາວວ່າ ເນື່ອງຈາກວ່າຄິດຮອດບ້ານເກີດ ຄິດຮອດພໍ່ ຄິດຮອດແມ່ ກໍເລີຍຫົນລາວເຕົ້າຄືນມາຢູ່ນຳພໍ່ນຳແມ່ ສ້າງຄອບຄົວຢູ່ທີ່ບ້ານເກີດເມືອງນອນ ຈົນຮອດປັດຈຸບັນເລີຍໄດ໋ 25 ປີ ມີນ້ອຍໄດ໋. ພາສາຫວຽດນາມ 25 năm, 25 năm ຄື 25 ປີ. ບໍ່ໂດຍແມ່ນທະຫານ. ເອົາ ແປໃຫ້ຟັງແບບຫຍໍ້ໆເດີ. ສຸດຄັນນີ້ເລີຍບໍ່ກີໂຕຍ? ເອົາ ເດີນບ້ານນັ້ນເດ້. ພຸ້ນເຮືອນພໍ່ເພິ່ນຢູ່ພຸ້ນ ນັກຮົບເກົ່າ ເຮືອນອາຄານດັ້ງເດີມ. ສ່ວນຫຼາຍກໍຕິດຕັ້ງແຜ່ນໂຊລາເຊວຮຽບຮ້ອຍແຖວນີ້. ອໍ ໂທ້ ນີ້ເຮືອນຫຼັງງາມນີ້ ງາມກວ່າໝູ່ເລີຍ ສົດຊົງເຮືອນຫຼັງ. ເດັກນ້ອຍຫຼາຍໆເດ້. ເສຍດາຍເຮົາບໍ່ໄດ້ຖືຂະໜົມມາ ເພາະວ່າເຄື່ອງເຮົາກໍເຕັມແລ້ວ ເຮົາໄປຫຼາຍມື້. ຂໍຕິດໜີ້ເອົາເປັນໂອກາດໜ້າທຸກຄົນ. ສະບາຍດີ ສະບາຍດີ ສະບີດາຍ ເວົ້າໄດ້ບໍ່? ເລີຍຈອມ ເລີຍຈອມເນາະ. ອໍ ເລີຍຈອມຄືມີຮູ້ຈັກພາສາ. ເອົາ ຈຸດເດັ່ນຂອງໝູ່ບ້ານກໍຄືເຮືອນຫຼັງກົບ. ອັນນີ້ຈະມີແມ່ນຫຍ້າເດີ ໂຕນີ້ເດີ. ອັນນີ້ຈະເປັນໃບຫວາຍໃບບຸນ ເຂົາເຈົ້າເອົາມາ. ຈະເບິ່ງ ເຂົ້າໄປເບິ່ງສະພາບພາຍໃນນີ້ກະເຫັນເດືອນເຫັນດາວແລ້ວໄດ໋ ເນື່ອງຈາກວ່າສ້າງມາໄດ້ຫຼາຍຟ້າຫຼາຍປີແລ້ວ. ໄອເດຍຄົນບູຮານເຮັດ. ຫຼັງນັ້ນກໍແມ່ນແອ້ມດ້ວຍແປ້ນ ແຕ່ມຸງດ້ວຍໃບບຸນໃບຫວາຍຄືເກົ່າ. ອໍ ເຮືອນເຂົາເຈົ້ານັ້ນສ່ວນຫຼາຍເປັນຫຼັງໃຫຍ່ໆຍາວໆເລີຍດະ. ນີ້ ອັນນີ້ໄດ້ໄຟຟ້າເຂົາໄດ໋. ຖ້າວ່າທຸກຄົນສົນໃຈວ່າຈະຖາມ ແລ້ວກໍໄຕ່ພີ້ລະ ຍາມຄ່ຳຄືນລະແມ່ນໂຕນີ້. ກາງເວັນມາ ມື້ເລີມີແສງແດດ ມັນຈະໄດ້ສາກ. ມື້ເລີຟ້າ ໃນຊ່ວງລະດູທີ່ຝົນຝອຍຝົນອຸຍມາແຕ່ຫວຽດນາມ ໂອ້ໂຫ ໜ້າຈະສາກມີເຕັມ. ໄຕ່ປະມານຊົ່ວໂມງໜຶ່ງ 2 ຊົ່ວໂມງກໍໜ້າຈະເບິດ. ນັ້ນເດ້ ບ້ານເຮືອນບູຮານດັ້ງເດີມ ພີ່ນ້ອງເອີຍ. ຄັ້ງແລກໃນຊີວິດທີ່ຂ້ອຍໄດ້ມາທ່ຽວຊົມໝູ່ບ້ານແຫ່ງນີ້. ຂຶ້ນໄດ້ທັງສອງຂ້າງ ເອກະລັກໂດຍສະເພາະລະຄືມີຂັ້ນໄດທີ່ສອງເບື້ອງ ຂຶ້ນຂ້າງນັ້ນກໍໄດ້ ຂຶ້ນຂ້າງນີ້ກໍໄດ້. ນີ້ ອັນນີ້ເຮືອນຍຸກໃໝ່ ຍຸກໃໝ່ກໍຊົດຊົງຄືກັນນັ້ນລະ ເກາະເອົາມານີ້ ເພື່ອໄວ້ເຄື່ອງໄວ້ຂອງຄືເກົ່າພີ່ນ້ອງ. ຜູ້ ເຮືອນຫຼັງນັ້ນແຮ່ງໃຫຍ່ ມຸງສັງກະສີນະ ເຮືອນຫຼັງໃຫຍ່ຫຼັງຍາວເລີຍ. ໂອ້ໂຫ ເຮັດກິນຫຍັງ? ເຮັດກິນຫຍັງ? ຫຸງເຂົ້າ. ອໍ nấu cơm nấu cơm khui rĩa đôi rĩa đôi ເນາະ. ຫຸງເຂົ້າ ເຂົ້າເຈົ້າບໍ່? ແມ່ນ ເຂົ້າໜຽວ ເຂົ້າໜຽວ. ອໍ ຫຸງເຂົ້າໜຽວກໍເປັນເນາະ. ບໍ່ໄດ້ເປັນປານໃດ ແຕ່ອັນນັ້ນໄດ້ ເຂົ້າໝັ້ງເນາະ. ຈຳເປັນເຮັດເລີຍ. ອໍ ເຂົ້າໜຽວ ເຂົ້າໜຽວນີ້ cơm nếp ບໍ່? ຈັກ ພາສາຫວຽດວ່າຈັ່ງໃດ? Cơm nếp cơm nếp cơm nếp. ໂອ້ ຄືນ້ອຍແທ້ ເອົາໃຫ້ລູກບໍ່? ບໍ່. ອໍ ຫຸງກິນເລີຍ? ເອີ ກິນເອງ. ຈັກຄົນກິນນີ້? ບໍ່ມີລູກນະ. ຈັກຄົນນີ້ ຈັກຄົນກິນ? ຜູ້ດຽວເຈົ້າ? ຜູ້ດຽວ. ອໍ ăn một người chết cha ມັນນະ ບໍ່ມີລູກ ບໍ່ມີຜົວ. ຜູ້ສາວບໍ່? ສາວ. ອໍ ອາຍຸຈັກປີແລ້ວນີ້? 16 ປີ. ຮະ? 16 ປີ. ອໍ ຜູ້ສາວ. ມັນຕັດບໍ່? ແມ່ຮ້າງເລີຍເຈົ້າ. ຍັງລະຫວາ ບໍ່ທັນເປັນແມ່ຮ້າງຕິ? ບໍ່ແມ່ນແມ່ຮ້າງ. ອໍ ຜູ້ສາວເນາະ. ຈັກກະຈັງແກະລົງ. ຍັງບໍ່ມີຜົວ ຍັງບໍ່ມີຜົວເນາະ. ມີກໍຄືບໍ່ມີແຫຼະ. ເອົ້າ ມີກໍຄືບໍ່ມີ. ບໍ່ຄືແຫຼະ ມີກໍຄືມີ. ຄັນບືນຊິສັດບືນ. ເພາະວ່າບໍ່ຄືມີນີ້ ແບບວ່າເຂົາບໍ່ອີ່ຕົນນະ. ອໍ ແນວນັ້ນເນາະ. ເອີ ໃຊ້ເຮືອນເຈົ້າຫຼັງນີ້. ຢູ່ກັນຈັກຄົນ? ບໍ່ມີລູກ ລູກຂ້ອຍເສຍແລ້ວ. ລູກເຈົ້າເສຍແລ້ວ. ເສຍໃຈນຳ. ກຳລັງຫຸງເຂົ້າ ເບິ່ນອາຈຽດ ບໍ່ຕະເບິ່ນອາຈຽດເນາະ. ຄົນເຮົາຄືກັນ ບໍ່ຕ້ອງອາຍກັນ. ກຸ້ຍມັນຈຶ່ງກຸ້ຍເດີ ຕະເບິ່ນອາຈຽດ. ໄດ້ອາຫານຫຍັງກິນມື້ນີ້? ໄວ້ ຜັກກູດ ຜັກກູດ. ໂອ້ ແລ້ວກະຫອຍ ຫອຍ ຫອຍນີ້ກະລໍແມ່ນບໍ່? ໂອ້ ຊື່ແນວໃດນີ້? ສຸກ ສຸກ. ໂອ້ ນ້ອງສຸກ ອາຍຸ 16 ປີ. ແມ່ນ. ອໍ ໄດ້ເກີດລູກໄວເນາະ. ຜົວເດໄປໃສ? ເຂົານອນ ນອນຢູ່ເຮືອນ. ໂດຍ. ອໍ ເມຍລະເຮັດກິນ. ບໍ່ມີຜົວ ທຳອິດວ່າບໍ່ມີຜົວເນາະ. ເອີ ກະຢ່າ ຍັງເປັນຜູ້ສາວ. ດຽວນີ້ກໍມີຜົວ. ເອີ ຍັງເປັນສາວຢູ່ ເຖິງວ່າມີຜົວກໍຍັງເປັນຜູ້ສາວຢູ່. ໜ້າຕາຍັງໜຸ່ມຍັງນ້ອຍ. ຈ້ະ. ຍັງງາມຢູ່. ເມຍນີ້ຫຸງເຂົ້າ ຜົວນີ້ນອນລະວ່າ. ສະບາຍເນາະ ນ້ອງສຸກເນາະ. ໂດຍ. ຜົວເດ ອາຍຸຈັກປີຜົວເຈົ້າ? 21 ປີ. 21 ປີ. ອໍ 16 17 18 19 20 21 ລື່ນກັນ 5 ປີເນາະ ລື່ນກັນ 5 ປີ. ໂອ້ ເຈົ້າເວົ້າພາສາອ້າຍໄດ້ຫຼາຍເນາະ. ນ້ອງກະເປັນຄົນລາວ. ໂອ້ ບ້ານເຈົ້າຢູ່ໃສຊັ້ນ? ຢູ່ບ້ານຕະລໍ. ບ້ານຕະລໍ. ຕິດຫວຽດບໍ່? ອໍ ເມືອງສະໝວຍນີ້ເນາະ. ໂດຍ. ບ້ານຕະລໍ ກຸ່ມ 4. ໂອ້ ໄປທາງເຂດອາໂຫອາວາຍພຸ້ນ. ກຸ່ມ 4. ໂອ້ ໂດຍໆ ມາແຕ່ງງານແລ້ວກໍມາຢູ່ນຳຜົວ ມາຢູ່ນຳສາມີ ແຕ່ງເຮັດແຕ່ງຢູ່ຄົວກິນໃຫ້ປູ່ໃຫ້ຍ່າເນາະ. ເມືອຢາມບ້ານຢູ່ບໍ່? ເມືອຢູ່ບໍ່? ບໍ່ ບໍ່ໄດ້ເມືອເລີຍ. ບໍ່ ເຮັດເຮົາມັນ ຖ້າເອົາກັນແລ້ວກໍຢູ່ນຳເຂົາ ບໍ່ໄດ້ໄປໃສ. ອໍ ຢ່າວ່າເມືອຢາມພໍ່ແມ່ຢາມແມ່. ໄປຢາມພໍ່ແມ່ນີ້ໄດ້ຢູ່. ອໍ ໄປດາມຄືນ ດາມມື້ດາມສອງມື້ລະມາເນາະ. ອໍ ມາຢູ່ນຳສາມີຄືເກົ່າ. ເອົາ ນ້ອງສຸກເພິ່ນແຕ່ງງານແລ້ວພີ່ນ້ອງເອີຍ. ລົມກັນທຳອິດ ບໍ່ທັນເຂົ້າໃຈກັນ. ເພິ່ນແຕ່ງງານແລ້ວ ມີລູກແລ້ວ ແຕ່ລູກເສຍເນາະ. ຍັງຕິ? ເສຍແລ້ວ. ອໍ ເສຍແຕ່ດົນບໍ່? ໂດຍ ເດືອນ 12 ວັນທີ 21. ອ້ ເກີດມາລາວຢູ່ໄດ້ຈັກເດືອນ? 3 ເດືອນ. 3 ເດືອນ. ໂອ້ ເສຍໃຈນຳ ເສຍໃຈນຳ. ເອົາຜູ້ໃໝ່ອີກ. ເຮົາມາໄດ້ເຫັນໝູ່ບ້ານນີ້ກະ ສະຫຼຸບໄດ້ວ່າເປັນບ້ານທີ່ມີວິວງາມກວ່າໝູ່ໃນຂົງເຂດເມືອງສະໝຸຍທຸກຄົນເອີຍ ເພາະວ່າມັນຕັ້ງຢູ່ກາງຫຸບເຂົາເລີຍ ພູເຂົາສູງຊັນ. ເວລາຕອນນີ້ກະຈັກໂມງວະ? 18 ໂມງຫຍັງທຸກຄົນເອີຍ 17 ໂມງປາຍໆ ພຸ້ນ ມືດແລ້ວໃດ໋. ເວລາບັນຍາກາດຍາມເຊົ້ານີ້ ຕາເວັນນີ້ກະປະມານ 7 ໂມງ 7 ໂມງ ຫຼື 8 ໂມງເດ້ ເພື່ອເຮົາຊິເຫັນຕາເວັນນະ ເພາະວ່າພູນີ້ນີ້ສູງໆນະ. ແລະ ເວລາຍາມແລງກໍມີພູອີກໜ່ວຍໜຶ່ງຢູ່ທາງຕາເວັນຕົກ ກໍໜ້າຈະ 5 ໂມງແລງນີ້ກໍໝົດແລ້ວແສງຕາເວັນ ໄດ້ພີ່ນ້ອງເອີຍ. ເດ້ ໂອ້ ອັນນີ້ແຫຼະເຂົາເອີ້ນວ່າຊົນເຜົ່າປະໂກະ ເຮືອນຫຼັງຍາວ ຢູ່ກັນຫຼາຍໆຄອບຄົວເລີຍ. ຢູ່ນີ້ຄອບຄົວໜຶ່ງ ເຮືອນອັນນີ້ເຮືອນກົກເຄົ້າລາວກໍເຂົາເຈົ້າ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າຫ້ອງ ຕໍ່ດ້ວຍເຮືອນອີກຫຼັງໜຶ່ງ ມຸງໃບບຸນໄວໆ ຢູ່ກັນແບບຫຼາຍໆຄອບຄົວເລີຍ. ໂອ້ ເຮືອນຫຼັງນັ້ນຄືກັນ. ບັນຍາກາດຄ່ອຍຄ່ຳລົງແລງແລ້ວ ສຽງແມງຫວ່າງ ສຽງຈັກຈັ່ນຮ້ອງວຸ້ນໆຢູ່ຕາມປ່າພຸ້ນ. ໂອ້ຍ ສັດປ່າຄືຊິຫຼາຍພີ່ນ້ອງເອີຍ ບ່ອນຫາຢູ່ຫາກິນ. ພູກະເລີ ພູກະເລີຍເຂົາເອີ້ນ. ຢູ່ນີ້ຈະມີທົ່ງນາແຊງນະ ຕາມລ້ອງພູ. ອຸດົມສົມບູນດີດ້ວຍຊັບພະຍາກອນປ່າໄມ້. ເອົາ ຮັກສາໄວ້ ປ່າຄືຄວາມງາມຂອງໝູ່ບ້ານ. ຢູ່ພຸ້ນຈະມີນ້ຳຫ້ວຍ ຫ້ວຍກະເລີຍ ຫ້ວຍກະເມີຍ ຫ້ວຍລະເມີຍ ຫ້ວຍລະເມີຍຈະອອກໄປນີ້ແຫຼະ. ລ່ອງລົງໄປພຸ້ນຈະຮອດບ້ານພີ້ເລີຍ ບ້ານລະໄລ ບ້ານລະໄລອ່າງກົງ ປູ້ ແຫຼະ ປູ້ ໄກເຕີບໄດ໋. ຍ່າງອ້ອມບ້ານ ຍ່າງທ່ຽວຊົມໝູ່ບ້ານກະມີທະເລຮອບຊ້ຳ ຍັງອີກຫຼາຍໆຫຼັງຄາເຮືອນນະ. ບ້ານໂຕນີ້ນີ້ມີຮອດ 50 ຫຼັງຄາເຮືອນ ແຕ່ວ່າເຮົາບໍ່ທັນໄດ້ຖາມພໍ່ບ້ານເພິ່ນ ແຕ່ຕາເວັນມັນຄ່ຳກ່ອນ ພໍ່ບ້ານຫາກະມາແຕ່ເມືອງທຸກຄົນ. ອັນນີ້ເຂົາເອີ້ນວ່າບ້ານລະເລາະ ເມືອງສະໝຸຍ ແຂວງສາລະວັນທຸກຄົນ. ເປັນມື້ແລກແຫກໝານທີ່ຂ້ອຍໄດ້ມາໃຊ້ຊີວິດຢູ່ນີ້ປະມານໜຶ່ງຄືນທຸກຄົນ. ມື້ແລງນີ້ເຮົາຊິນອນເຮືອນພໍ່ບ້ານມື້ແລງ ໄປນັ່ງແອ່ນພໍ່ບ້ານກ່ອນ ໜ້າຈະມີການລົມກັນ ເວົ້າພື້ນເວົ້າແຜນກັນ ທັກທາຍຖາມຂ່າວກັນພີ່ນ້ອງເອີຍ ລະຫວ່າງພາສາຜູ້ໄທກັບພາສາປະໂກະແຖວນີ້ແຫຼະ. ເປັນແນວເລີກະຢ່າມັນນະ ເຮົາໄປຊິເລີ ເຮົາກໍຕ້ອງນອນໃນເຮືອນພໍ່ບ້ານ ຫຼັກໆສຸດ. ຖ້າວ່າເຮົາມີເຮືອນຍາດຕິພີ່ນ້ອງ ເຮົາມີເຮືອນຜູ້ອ້າຍຮັກອ້າຍແພງ ເຮົາມີຜູ້ລຶງຜູ້ເຂີຍ ເຮົາກໍຕ້ອງໄດ້ໄປນອນຢູ່ເຮືອນຜູ້ນັ້ນ ແລະ ສຳຄັນສຸດ ເຮົາກໍຕ້ອງແຈ້ງອຳນາດການປົກຄອງກ່ອນວ່າ ເຮົາເປັນຄົນແຂກມານອນຄ້າງບ້ານຄ້າງຄືນ ຢ່າງຂີ້ຫຼາຍກະບາງເທື່ອເກີດເຫດສຸກເສີນມາ ພໍໄດ້ຕິດຕໍ່ຫາຄອບຄົວຊ່ອຍກັນ. ອັນນີ້ຄື ແຕ່ວ່າມັນກະມີແມ່ນລະບຽບການທີ່ວ່າຫວງຫ້າມເນາະທຸກຄົນເອີຍ ມັນຄືເຮັດໃຫ້ຕ່າງຄົນຕ່າງສະບາຍນະ ເວລາປ້ອງກັນເຫດສຸກເສີນ. ບ້ານນີ້ກໍປະມານຢູ່ 30 ປາຍຫຼັງຄາ ຫາ 40 ນີ້ແຫຼະ ເປັນບ້ານທີ່ຕັ້ງຢູ່ກາງຫຸບເຂົາເລີຍ. ໂອ້ໂຫ ທຳມະຊາດນີ້ ມາຮອດບ້ານນີ້ຂ້ອຍມີຮູ້ຈັກວ່າ ຖ້າວ່າຜູ້ໃດບໍ່ເຄີຍມານີ້ ຈັກຢູ່ເຊີເລີເສັ້ນທາງເມືອທຸກຄົນເອີຍ. ເດີນທາງເຂົ້າມາເລື້ອຍໆ ຖາມເຂົາເຈົ້າວ່າ ຕອນນີ້ເຮົາຮອດບ້ານເລາະນີ້ຈັກຫຼັກ? ຖາມບອກຂີ້ໂຕ້ຍກະປະມານ 5 ຫຼັກ. ເຮົາຮອດບ້ານລະໄລມາຖາມນີ້ ຕອນນີ້ແຕ່ລະໄລໄປຮອດອັນບ້ານລະເລາະນີ້ 2 ຫຼັກ. ຂີ່ລົດມາເລື້ອຍໆ ຈົນຮອດກາງເຄິ່ງທາງ ຖາມຊາວບ້ານນີ້ ພໍ່ຕູ້ຜູ້ໜຶ່ງທີ່ສວມໝວກຄືໝວກເວນ ຮອດເຄິ່ງນະ ຖາມລາວອີກວ່າ ຍັງອີກຈັກຫຼັກ? ກະ 2 ຫຼັກປາຍຄືເກົ່ານະ. 2 ຫຼັກຂອງເຂົາເຈົ້ານະ ເຂົາເຈົ້າຊີ້ໄປເລື້ອຍໆ. ອັນນີ້ຄືເລື່ອງປົກກະຕິຂອງເຂົາເຈົ້າ. ຖ້າວ່າເຮົາຖາມຄົນຊົນເຜົ່ານີ້ ໄກບໍ່? ເຂົາວ່າ ບໍ່ ບໍ່ໄກ ບໍ່ໄກ ຢູ່ນີ້ ຢູ່ນີ້ຕະຫຼອດນະ. ໄປ ຄືຈະຮອດແລ້ວ ເອີ ຄືຈະຮອດແລ້ວ. ໄປໄກໆ ກໍຮອດແລ້ວບໍ່? ຍັງ ຍັງທັນລະຮອດ ຄືຈະຮອດຕະຫຼອດ. ສະນັ້ນ ມື້ນີ້ກະ ວິດີໂອນີ້ກະມີເພື່ອຫຼາຍທຸກຄົນ ຫວັງວ່າຈະ ທຸກຄົນກະມີຄວາມສຸກນຳການຮັບຊົມວິດີໂອ. ຂອບມົກຂອບໃຈທຸກຄົນ ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມທຸກຄົນ. ມັນຄ່ຳມັນມືດແລ້ວ ບ່າວສີຫອມຂໍໂຈະຄລິບຢູ່ນີ້ກ່ອນ. ພົບກັນໃໝ່ໃນວິດີໂອຕໍ່ໄປໃນມື້ເຊົ້າ. ສຳລັບວິດີໂອນີ້ໄປກ່ອນທຸກຄົນ ບາຍບາຍ.